ກ່ອນຊິກິນ ເພິ່ນວ່າ. ເປັນໄດ້ທັງນ້ອງຫຼານນ້ອງຊາຍເພິ່ນຮູ້ຢູ່ບໍ່ວ່າເຈົ້າຊິໄປກວດມື້ນີ້? ນ້ອງບອກເພິ່ນແຫຼະ. ເພິ່ນວ່າແນວໃດ? ເພິ່ນວ່າຍັງຄາວຽກຢູ່ ເພິ່ນວ່າ. ໄປໂລດວ່າ. ເພິ່ນວ່າໃຫ້ໄປໂລດ. ໂດຍ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ຫຼືວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງເອີຍເນາະ ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວ ພີ່ນ້ອງເນາະ ພົບພໍ້ກັນຄືເກົ່າ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ມື້ນີ້ກໍໄດ້ເດີນທາງຂຶ້ນມາຫາທາງນ້ອງຕຸກ ພີ່ນ້ອງເອີຍເນາະ ພໍດີວ່າມີທາງຜູ້ຫຼັກຜູ້ໃຫຍ່ເນາະ ໃຈດີຢູ່ທາງຝັ່ງໄທ ພີ່ນ້ອງເອີຍເນາະ ເພິ່ນໄດ້ຝາກເງິນຝາກຄຳມານຳບ່າວແສນ ພີ່ນ້ອງເນາະ ເພື່ອໄປໃຫ້ພານ້ອງຕຸກ ພີ່ນ້ອງເນາະ ໄປອັນຕຣາຊາວ ຫຼືວ່າໄປເອັກໂກ ພີ່ນ້ອງເນາະ ເອັກໂກເບິ່ງວ່າທາງຄົນນ້ອຍເນາະ ພີ່ນ້ອງເນາະ ທາງເດັກນ້ອຍ ທາງໃນທ້ອງນ້ອງຕຸກນັ້ນ ພີ່ນ້ອງເອີຍເນາະ ວ່າຄົບ 32 ແຂງແຮງດີບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ ຢາກຮູ້ວ່າຊັ້ນ ພີ່ນ້ອງເອີຍເນາະ. ເພາະວ່າທີ່ຜ່ານມາກໍຄືທາງນ້ອງຕຸກເພິ່ນກໍບໍ່ເຄີຍໄດ້ໄປຝາກທ້ອງ ແລະກໍບໍ່ຮູ້ວ່າຜູ້ຍິງຜູ້ຊາຍ ແລະກໍບໍ່ຮູ້ເລີຍວ່າຄົນໃນທ້ອງ ເດັກນ້ອຍຜູ້ໃນທ້ອງນີ້ແຂງແຮງ ຫຼືວ່າບໍ່ແຂງແຮງ ພີ່ນ້ອງເອີຍເນາະ. ມັນກະດີອົກດີໃຈນຳທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນກະໄດ້ມອບໝາຍງານໃຫ້ ພີ່ນ້ອງເອີຍເນາະ ໃຫ້ຊິພານ້ອງຕຸກເພິ່ນໄປກວດ ພີ່ນ້ອງເນາະ ຫຼືວ່າອັນຕຣາຊາວ ຫຼືວ່າເອັກໂກເບິ່ງ ພີ່ນ້ອງເນາະ. ພຸ້ນແຫຼະ ຊິພານຳໂຕເພິ່ນໄປໂຮງໝໍລາວຫວຽດ ພີ່ນ້ອງເອີຍເນາະ. ມື້ນີ້ກໍເດີນທາງມານຳກັນສອງຄົນ ພີ່ນ້ອງເນາະ ມາກັບບ່າວແສນຄືເກົ່າຄືເດີມ ພີ່ນ້ອງເນາະ. ກະກ່ອນອື່ນກະຝາກເປັນກຳລັງໃຈເດີພີ່ນ້ອງເດີເນາະ ຝາກກົດໄລກົດແຊ ກົດຕິດຕາມໃຫ້ແດ່ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ຊ່າງວ່າສະເດກໍຊິເຂົ້າໄປຫາທາງນ້ອງເພິ່ນກ່ອນ ພີ່ນ້ອງເນາະ ບໍ່ວ່າເພິ່ນຊິແລ້ວຫຼືບໍ່ ຫຼືວ່າຕຽມໂຕແລ້ວຫຼືບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍ. ພີ່ນ້ອງເອີຍເນາະ ຕັດພາບມາເລີຍ ກໍເຫັນທາງນ້ອງຕຸກເພິ່ນຢູ່ເຮືອນ. ໂດຍ ສະບາຍດີ ສະບາຍດີເດີເນາະ ສະບາຍດີນ້ອງຕຸກ ພີ່ນ້ອງເອີຍເນາະ. ປາໂຕ ວານນີ້ຝົນຕົກກະໜ່ຳອີກເນາະ ວານນີ້ເນາະ. ບໍ່ຕົກເລີຍ ບໍ່ຕົກວານນີ້ບໍ່? ໂດຍ. ປາໂຕ ທາງບ່າວຕົກບໍ່? ໂຕຍ ເຂົ້າເກັບຮອດບໍ່ທັນວານນີ້. ໂອ້ ນ້ຳເອົາຄົນໆ. ໂອ້ຍ ມື້ນີ້ໄດ້ເຊົາ ບໍ່ຮູ້ວ່າຊິຕັດຫຼືບໍ່ ພີ່ນ້ອງເດີ ກ່ຽວຫຼືບໍ່ມື້ນີ້ກໍໄດ້ເນາະ. ເຫັນເພັດເວົ້າຢູ່ວ່າກ່ຽວເຂົ້າຊ່ອຍແດ່. ແມ່ນບໍ່ເພັດເຈົ້າ ອັນ ມີແຕ່ຫຍ້າ. ແມ່ນບໍ່ ອັນນັ້ນທີ່ຕຸກຫຍັງຈັກຢ່າງນີ້? ໂດຍ ຕຸກຕາ. ເຈົ້າຫຼິ້ນເພັດຕອນນັ້ນບໍ່? ມີເພັດດຽວ. ພີ່ນ້ອງເອີຍເນາະ ມື້ນີ້ກະ ໃສອັນທາງນ້ອງຊາຍເພິ່ນໄປໃສຊະ? ເພິ່ນໄປປູກອ້ອຍ. ໄປປູກອ້ອຍ. ໂດຍ. ໄປແຕ່ເຊົ້າພຸ້ນບໍ່? ເພິ່ນໄປແຕ່ 4 ໂມງ. ໄປກັບໃຜ? ໄປກັບລຸງ. ໄປກັບອັນນ້ອງໄລບໍ່ ໄລບໍ່? ໂດຍ. ໄປໄກເຕີບບໍ່ ໄປກ່ຽວອັນປູກອ້ອຍ? ທາງດອນບັກອຶ. ທາງພຸ້ນບໍ່? ແມ່ນ. ບໍ່ ບໍ່ທາງແດງ ຕົວແດງ ບໍ່ທາງຕົວມັນມີປ້າຍຂຶ້ນເໜືອເດ້. ເປັນໄດມື້ນີ້ ຮູ້ຂ່າວດີແລ້ວບໍ່ວ່າທາງບ່າວເພິ່ນມາຫຍັງມື້ນີ້? ຊິພາໄປເລທ້ອງ. ດີໃຈຢູ່ບໍ່? ດີໃຈ. ຢາກລຸ້ນຄືກັນແດ່ເນາະວ່າເປັນຜູ້ຍິງຫຼືຜູ້ຊາຍເນາະ. ໂດຍ. ພີ່ນ້ອງເອີຍເນາະ ທາງນ້ອງຕຸກ ມື້ນີ້ມີຜູ້ໃດກັນແດ່ເຂົ້າມາຫາມື້ນີ້? ຍັງບໍ່ມີ. ຍັງບໍ່ທັນໄດ້ມີບໍ່? ໂດຍ. ຖືວ່າຊຸມບ່າວມາຄັ້ງແລກເລີຍ ຕອນເຈິມເລີຍມື້ນີ້ເນາະ. ໂດຍ ກັບສອງຄົນຢູ່. ກໍເຂົ້າມາອັບເດດພີ່ນ້ອງເນາະ ເຂົ້າມາຢ້ຽມມາຢາມຫຼິ້ນນຳທາງນ້ອງຕຸກເພິ່ນ ພີ່ນ້ອງເອີຍເນາະ. ໂດຍ. ເປັນໄດຄືມີທີ່ນອກທີ່ນອນໃໝ່ມາບາດນີ້? ໂດຍ ສາວບຸນຊື້ມາໃຫ້. ມາວານນີ້ບໍ່? ໂດຍ ປົກໄວ້. ມີຫຍັງແດ່ເພິ່ນເອົາມາຝາກມາຕ້ອນວານນີ້? ມີໝອນ ແລ້ວກໍໝອນກາຍ. ເຂົ້າມາກໍເຫັນໃນ ເພິ່ນວ່າລົດຄາວ່າຊັ້ນເນາະ ໃນຄລິບພີ່ນ້ອງເອີຍ. ໂດຍ. ທີ່ແນ່ວ່າກັບບ່າວແສນກໍໄດ້ບໍ່ໄດ້ກ້າເຂົ້າມາ ຢ້ານຄາອີກ ກໍໄດ້ຍົກສູງໂພນແພງແຫຼະ. ເພິ່ນໃກ້ຊິແປງທາງນີ້ເດ້. ໃກ້ແລ້ວບໍ່? ໂດຍ. ຍາມແລ້ງນີ້ ຍາມກ່ຽວເຂົ້າແລ້ວນີ້ເນາະ ຊິແປງ. ມັນໃກ້ອັນນີ້ເດ້ ໃກ້ຊິຕັດອ້ອຍເນາະ. ເອີ ຕັດໄດ້ ຕັດໄດ້ບໍ່? ກ່ອນປູກລະ. ເອີ ເອົາໂຕນີ້ເດ້ນີ້ ໂຕນີ້ອ້ອຍໂຕຂ້າງ ເພິ່ນບໍ່ຕັດໂຕນີ້ ຜູ້ ໄປຕັດຢູ່ໃນພຸ້ນ. ເອີ ອ້ອຍເດ້ ລຳສ່ຳແຂນ. ອ້ອຍນະ? ໂດຍ. ອ້ອຍຈັກຄືໃຫຍ່ແທ້. ຈັກພັນຫຍັງລະ? ເອີ ພັນໄທບໍ່? ມັນມີຫຼາຍພັນບໍ່ເຫຍ? ພັນໄທແລ້ວກໍພັນລາວໄດ໋. ເອີ ມີຫຼາຍພັນ ພີ່ນ້ອງເອີຍເນາະ. ໄປໄດ້ກິນເຂົ້າກິນນ້ຳຊ້ຳປາແລ້ວບໍ່? ຍັງ. ເອີ ຕຽມພ້ອມໄດ໋ເນາະ ວ່າຊິພານ້ອງ ທາງນ້ອງໆເພິ່ນ ຫຼືວ່າໄປເອັກໂກນີ້ ເຮົາຕ້ອງໄດ້ອົດເຂົ້ານ້ຳບໍ່ ວ່າຊັ້ນ? ຕ້ອງໄດ້ອົດບໍ່? ແມ່ນ. ອົດບໍ່? ເພິ່ນບອກນ້ອງວ່າບໍ່ຕ້ອງກິນເຂົ້າກິນນ້ຳ. ເອີ ກວດແລ້ວ ເລແລ້ວກ່ອນຊິກິນ ເພິ່ນວ່າ. ໄປໄດ້ທັງນ້ອງຫຼານນ້ອງຊາຍເພິ່ນຮູ້ຢູ່ບໍ່ວ່າເຈົ້າຊິໄປກວດມື້ນີ້? ນ້ອງບອກເພິ່ນແຫຼະ. ເອີ ເພິ່ນວ່າແນວໃດ? ເພິ່ນວ່າ ຍັງຄາວຽກຢູ່ ເພິ່ນວ່າ. ເອີ ໄປໂລດວ່າ. ເພິ່ນວ່າໃຫ້ໄປໂລດ. ໂດຍ. ເພິ່ນວ່າ ຢ່າລືມບອກເດີ. ເອີ ຖ້າລຸ້ນ ຜູ້ຊາຍເພິ່ນວ່າ ຖ້າລາວລຸ້ນນຳຫຼັງເນາະ. ໂດຍ. ເອີ ຄືບໍ່ໄປລຸ້ນນຳກັນໂລດ? ນ້ອງວ່າ ເພິ່ນວ່າ ຄັນມີຜູ້ຊາຍໃຫ້ເພິ່ນນະ ເພິ່ນຊິຊື້ນັ້ນມາໃຫ້ເພິ່ນວ່າ. ຊື້ອີ່ຫຍັງມາໃຫ້? ຊື້ໄກ່. ຊື້ໄກ່ມາໃຫ້? ຊື້ໄກ່ມາຕົ້ມ. ໂອ້ ສະແດງວ່ານ້ອງຊາຍນີ້ເພິ່ນກໍຢາກໄດ້ລູກຊາຍເນາະ. ໂດຍ. ແຕ່ເຈົ້າໄດ້ຢາກໄດ້ລູກຫຍັງກະ ຜູ້ຍິງຫຼືຜູ້ຊາຍ? ເອົາເບິດ. ເອົາເບິດ. ໂດຍ. ຮັກເບິດເນາະ. ໂດຍ. ຊິຜູ້ຍິງຜູ້ຊາຍກໍຮັກເບິດ. ໂດຍ. ລູກເຮົາຄືເກົ່າເດ້ ພີ່ນ້ອງເອີຍ. ໂດຍ. ເອີ ພີ່ນ້ອງເອີຍເນາະ ທາງອັນນ້ອງຊາຍເພິ່ນກໍບໍ່ຢູ່ວ່າຊັ້ນເນາະ ໄປກວດຢູ່ພຸ້ນແຫຼະ ເຊໂນພຸ້ນແຫຼະ. ໂດຍ. ພໍດີໄປຊື້ເຂົ້າເອົາໄວ້ເລີຍ. ໄທວານນີ້ຄືເຫັນໃນຄລິບ ອັນບ່າວຄຳວ່າບໍ່ມີເຂົ້າບໍ່? ໂດຍ. ເຂົ້າເບິດແລ້ວບໍ່? ຊື້ມາແລ້ວ. ເອີ ບໍ່ໄດ້ຊື້ໃນນີ້. ເອົາມາແຕ່ໃສ? ໄປຢືມນຳຍ່າມາກ່ອນ. ເຂົ້ານະບໍ່? ໂດຍ. ເອີ ໄປຢືມນຳຍ່າມາກ່ອນ ແລ້ວກໍຊື້ມາ ແລ້ວກໍຊິໄປແທນເພິ່ນ. ອັນນີ້ໄປຢືມພໍມາໄດ້ກິນກ່ອນນີ້ເນາະ. ໂດຍ. ນ້ອງ ທາງນ້ອງຊາຍເພິ່ນກໍບໍ່ຢູ່ ເພິ່ນວ່າສົງໄສຊິໜ້າລໍລຸ້ນນຳຫຼັງນະນີ້ ໃຫ້ເມຍບອກເນາະ. ໂດຍ. ຕື່ນເຕັ້ນແຮງ ບໍ່ກ້າໄປຫາແພດຫາໝໍນຳ ພີ່ນ້ອງເອີຍ. ຖ້າລຸ້ນນຳຫຼັງວ່າ ເອີ ວ່າຜູ້ຍິງຫຼືຜູ້ຊາຍເນາະ. ໂດຍ. ເອີ ປະຊາໃນໃຈເຈົ້າຄິດນີ້ວ່າເປັນຜູ້ຍິງຫຼືຜູ້ຊາຍໃນທ້ອງເຈົ້າ? ເອົາຜູ້ຊາຍ. ຄິດວ່າຜູ້ຊາຍ? ໂດຍ. ຄວາມຮູ້ສຶກບໍ່ ມັນເປັນແບບໃດ? ເພິ່ນເວົ້າວ່າ ຄັນດີ້ນແຮງນະຜູ້ຊາຍ ເພິ່ນວ່າ ຄັນດີ້ນຄ່ອຍໆນະເປັນຜູ້ຍິງ ເພິ່ນວ່າ. ເອີ ແນວນັ້ນເນາະ. ແລ້ວດີ້ນແຮງບໍ່ຊະ? ດີ້ນແຮງ. ເມື່ອຄືນນີ້ກໍ 12 ໂມງຊິໄດ້ນອນ. ເຄີຍເຈັບແບບປັ້ນໆຢູ່ບໍ່? ໂດຍ. ປັ້ນທ້ອງເຄີຍບໍ່? ເຈັບເລື້ອຍຢູ່ບໍ່? ເຈັບເລື້ອຍຢູ່. ເອີ ສະແດງວ່າເຈັບທ້ອງປັ້ນເລື້ອຍນີ້ ຢ້ານເປັນຜູ້ຊາຍຢູ່ເດ້ພີ່ນ້ອງເນາະ. ຊາທາງອັນພັນລະຍາບ່າວສາລີເຄີຍນີ້ ກໍປັ້ນທ້ອງເລື້ອຍເດ້. ຜູ້ຊາຍບໍ່? ແມ່ນເລີຍ ກໍເປັນລູກຊາຍ. ຕຸ້ຍອີ່ຫຼີ ຢູ່ກ້ອງນະ. ຕຸ້ຍບໍ່? ໂດຍ. ເອີ ຕົວຈິງເດ້ຊະ? ຕົວຈິງຍັງບໍ່ເຫັນ. ເອີ ຈິງຫັ້ນກໍທຳມະດາຢູ່ພີ່ນ້ອງເນາະ ລູກຊາຍກໍເພິ່ນກໍ ຢູ່ກ້ອງນະ ຕຸ້ຍກໍຕຸ້ຍ. ເພິ່ນກຳລັງກິນເຂົ້າກິນນ້ຳຊ່ວງນີ້ພີ່ນ້ອງເນາະ ທາງນ້ອງທັນວາເພິ່ນກໍ ຊ່ວງນີ້ກໍເພິ່ນວ່າກ່ຽວເຂົ້າ ເພິ່ນກໍຊິມາຢູ່ພີ່ນ້ອງເນາະ. ຕອນນີ້ກໍຍັງຫາເງິນຈ້າງລົດມາຢູ່. ຢູ່ໃສນະ? ເມຍບ່າວນະບໍ່? ໂດຍ. ຢູ່ເຊກອງ ຢູ່ເຊກອງພຸ້ນ ລາວໃຕ້ພຸ້ນ. ເອົາເມຍໄກໄດ້ບໍ່ ສະດີນະ? ຕົກຢູ່ພາກໃຕ້ພຸ້ນເນາະ. ຕົກຢູ່ພາກໃຕ້. ແມ່ນ. ມື້ນີ້ກະຈັກຢູ່ວ່າມີຕຽມ ມີເອກະສານຫຍັງແດ່ທີ່ວ່ານຳເຈົ້າມີຕອນນີ້? ບໍ່ມີຫຍັງ. ບໍ່ໄດ້ມີຫຍັງບໍ່? ໂດຍ. ເອີ ມີແຕ່ຕຽມເບີແຫຼະເນາະ ຕຽມເບີໂທລະສັບ ແລ້ວກະ ໂດຍ ບ້ານເມືອງກະຈື່ໄດ້ຢູ່ແລ້ວວ່າບ້ານໃດເມືອງໃດ? ເມືອງ ນ້ອງຮູ້ແຕ່ບ້ານນະບໍ? ທັງບ້ານ ທັງເມືອງ ທັງແຂວງແຫຼະ ບອກເພິ່ນໄດ້ ບັດເພິ່ນຖາມເດີ. ຈັກແຂວງຫຍັງໄດ? ເອົ້າ ໄປຖາມ. ໄປຖາມປ້າກ່ອນ. ບອກເພິ່ນແດ່ ເພິ່ນໝໍເພິ່ນຖາມຈັ່ງໃດ ເຮົາກໍຕອບຕາມນັ້ນແຫຼະ. ແຕ່ສິ່ງສຳຄັນຄື ພອນແຂວງສະຫວັນນະເຂດບໍ? ແມ່ນແຫຼະ ແຂວງສະຫວັນນະເຂດ. ມີແຕ່ເພິ່ນຖາມຫຍັງ ເຮົາກໍບອກເພິ່ນເນາະ ວ່າທ້ອງຈັກເດືອນກໍຍັງບໍ່ຈັກ. ເພິ່ນຊິຮູ້ດອກພີ່ນ້ອງເອີຍເນາະ. ເຈົ້າໄລ່ເປັນຢູ່ບໍ່? ໄລ່ຫຍັງ? ໄລ່ອາຍຸເດັກນ້ອຍນີ້ແຫຼະ ໃນທ້ອງນີ້ ເປັນຢູ່ບໍ່? ເປັນ. ໃກ້ແລ້ວເດ້ພີ່ນ້ອງເນາະ ກໍຊິຈັກວ່າຊິຮອດ 6 ເດືອນແລ້ວເນາະ ທ້ອງເລີ່ມໃຫຍ່ຂຶ້ນແລ້ວເດ້. 5 ເດືອນເຂົ້າ 6 ເດືອນແລ້ວເພິ່ນວ່າ. ໃຜວ່ານະ? ຄົນທ້ອງມາກ່ອນນະ. ຄົນທ້ອງມາກ່ອນ ເພິ່ນທ້ວງບໍ່? ເພິ່ນວ່າ ປາດ ຫາຍໂຕໄປໃສມາ? ນ້ອງກໍຢູ່ເຮືອນ ບໍ່ໄດ້ໄປໃສ. ຕອບເພິ່ນວ່າຢູ່ເຮືອນ. ໂດຍ ເພິ່ນວ່າ ຫຼຽວໜ້າຫຼຽວຕາກໍບໍ່ເຫັນເນາະ ດຽວນີ້ ຄືຈ່ອຍລົງແຮງແທ້ ເພິ່ນວ່າ. ລາວຕອບວ່າ ເຮົາບໍ່ໄດ້ສູ້ກິນເຂົ້າ. ຄືບໍ່ກິນເຂົ້າ? ກິນສອງສາມຄຳກໍບໍ່ຢາກໄປນະ. ຊິຢາກບໍ່ຢາກກໍທີ່ແນ່ ເພື່ອລູກໃນທ້ອງໃນໄສ້ນີ້ແຫຼະ. ເພາະວ່າເຈົ້ານີ້ສາມີສອງຄົນເດ້ບັດນີ້. ນົມທາງບ່າວແສນເພິ່ນຊື້ມາ ເຈົ້າກິນຢູ່ບໍ່? ຍັງເຫຼືອແຕ່ສອງກ່ອງ. ຍັງຫຼາຍຢູ່ບໍ່? ກິນມື້ລະກ່ອງສອງກ່ອງນີ້ໄດ້ ພໍໄດ້ບຳລຸງໄດ໋ນີ້ນະ. ກິນມື້ລະກ່ອງໜຶ່ງ. ບຳລຸງເດັກນ້ອຍໂດຍສະເພາະເດ້ນະ. ໂດຍ ແມ່ຕັ້ງຄັນນີ້ ເອີຍ ພີ່ນ້ອງເນາະ. ນີ້ກະພໍດີວ່າທາງບ່າວແສນກະຊິໄດ້ພາກັນ ພານ້ອງຕຸກນີ້ແຫຼະພີ່ນ້ອງເນາະ ໄປໂຮງພະຍາບານ ໄປກວດອັນຕຣາຊາວ ຫຼືວ່າເອໂກເນາະ. ໂດຍ ເອໂກເບິ່ງພີ່ນ້ອງເນາະ ວ່າທາງຄົນນ້ອຍເພິ່ນແຂງແຮງດີບໍ່ເນາະ. ໂດຍ ແລ້ວກະວ່າຄົບ 32 ບໍ່ເນາະ ພີ່ນ້ອງເອີຍ. ເພາະວ່າທີ່ຜ່ານມາເຈົ້າກໍຍັງບໍ່ເຄີຍໄປກວດຈັກເທື່ອເນາະ. ໂດຍ ແຕ່ກໍບໍ່ຮູ້ອີກວ່າຈັກເດືອນອີກບັດ ບໍ່ຮູ້ວ່າເພດຍິງເພດຊາຍ ວ່າຈັ່ງໃດພີ່ນ້ອງເອີຍ. ຢ້ານບໍ່? ຕື່ນເຕັ້ນຢູ່ບໍ່? ຄວາມຮູ້ສຶກແລກຊິໄປຫາໝໍ ຕື່ນເຕັ້ນບໍ່ ຫຼືວ່າຈັ່ງໃດ? ໂດຍ ຕື່ນເຕັ້ນ. ເປັນຈັ່ງໃດເດ້ ບໍ່ໄດ້ຫັ້ນເນາະ. ໂດຍ ໄປ ຫຍ້າຫຼາຍເນາະ ເຂົາບ່າວ ຫຍ້າຫຼາຍ ບໍ່ໄດ້ເວົ້າຫຍ້ານະ ນ້ອງຕຸກເອີຍ. ໂອ້ຍ ອຸກໃຈຢູ່. ຊ້ຳຜີຈັກຫຍ້າ. ພຸ້ນແຫຼະ ກ່ຽວນະ ມີແຕ່ຫຍ້າ ບໍ່ມີຮອດເຂົ້າ. ວານນີ້ກໍຕັດຍັງບໍ່ແລ້ວວານນີ້. ມື້ນີ້ກໍຝົນຊິຕົກອີກ ຈັກວ່າບໍ່ໄດ້ຕັດນຳໄປຈັກ ຝົນກໍຊິຕົກມາອີກເດ້. ຮຸບເຂົ້າເບິ່ງນະ. ໄປຮຸບຊ່ອຍເພິ່ນ. ເຈົ້ານະບໍ່? ໂດຍ ວານນີ້ບໍ່ ຄືມື້ກ່ອນ? ສອງມື້ລະ. ໄປອັນເນາະ ໄປອັນຮຸບເຂົ້າຊ່ອຍເພິ່ນ. ໄປຮຸບເຂົ້າຊ່ອຍເພິ່ນ ເພິ່ນວ່າ ປັ່ນກ່ອນຊິໃຫ້ກິນນ້ຳ ເພິ່ນວ່າ. ຕອນນີ້ກໍທາງທີມງານຢູທູບເບີເພິ່ນກໍເຂົ້າມາຢ້ຽມມາຢາມເນາະ. ໂດຍ ມີເພິ່ນໄດ້ເຂົ້າມາແຈ້ງຂ່າວດອກຂ່າວດີບໍ່ ຫຼືວ່າແນວໃດ ມີຢູ່ບໍ່? ມີແຕ່ບ່າວນັ້ນເອົາເງິນມາໃຫ້ມື້ວານ. ບ່າວຫຍັງ? ບ່າວຄຳ. ບ່າວຄຳ. ໂດຍ ອໍ ດີໃຈນຳເດີຊະເນາະ ມີເງິນມາ ເພິ່ນມາມອບເງິນໃຫ້ບໍ່? ໂດຍ ພໍດີແຫຼະພີ່ນ້ອງເນາະ ກະເນາະ ເພິ່ນກໍໄດ້ເງິນຊື້ເຂົ້າຊື້ນ້ຳພໍດີເນາະ. ໂດຍ ເຂົ້າຊິຊື້ມາຈັກໂລເຂົ້າ? ຊື້ 200,000 ຈັກໄດ້ຈັກໂລລະ. ຊື້ 200,000 ໂດຍ ໄປໜຶ້ງກິນເນາະ ເຂົ້າໜຽວ. ຊຸມື້ນີ້ກໍກິນເຂົ້າໜຽວແລ້ວຫວາ? ໂດຍ ນີ້ກະຝົນກໍຄືຊິຕົກອີກແລ້ວພີ່ນ້ອງເນາະ ຈັກວ່າແຂ່ງຟ້າແຂ່ງຝົນໄປ ພາກັນໄປຫາໝໍຈັກມື້ນີ້ເນາະ. ໂດຍ ທາງນ້ອງອັນໄຊເພິ່ນກໍບໍ່ຢູ່ ພີ່ນ້ອງເນາະ. ເພິ່ນວ່າມາແລ້ວຢາກບອກເດີ ມີອັນນັ້ນບໍ່ນ້ອງຕຸກ? ມີຫຍັງ? ມີຊື່ໃນໃຈຢູ່ບໍ່ ຊິຕັ້ງຊື່ລູກນີ້? ເພິ່ນວ່າຢ່າຟ້າວຕັ້ງ ເພິ່ນວ່າ. ແມ່ນແຫຼະ. ແຕ່ວ່າຄິດໄວ້ໃນໃຈແລ້ວເນາະ ຄິດໄວ້ແລ້ວບໍ່? ຖືວ່າເພິ່ນຄິດໄວ້ແລ້ວ. ຄິດໄວ້ແຕ່ວ່າບໍ່ຫຳຟ້າວເອີ່ຍຊື່ເນາະ. ເພິ່ນວ່າ ອອກມານີ້ ເພິ່ນຊິຂ້າໄກ່ ໄກ່ມັດແຂນ ເພິ່ນວ່າ. ດີໃຈແລ້ວພີ່ນ້ອງເນາະ. ໂດຍ ມື້ນີ້ເຈົ້າຢູ່ກັບໃຜຈ້ະມື້ນີ້? ຢູ່ກັບປ້າ ປ້າລາວຢູ່ໃນພຸ້ນ. ທາງອັນ ເມຍອັນບ່າວລາຍຫັ້ນບໍ່? ໂດຍ. ຊື່ນ້ອງ ຊື່ສາວໝວຍບໍ່? ແມ່ນ. ແມ່ນບໍ່? ແມ່ນ. ມື້ນັ້ນທາງບ່າວລາຍເພິ່ນກໍໄດ້ບອກບ່າວສາລີຢູ່ພີ່ນ້ອງເນາະ ເພິ່ນໄດ້ກໍ ມື້ນັ້ນກໍຕົກຂ່າວເດ້ພີ່ນ້ອງເອີຍເນາະ ເຫັນຢູ່ ໃຜເດ້ວ່າຊັ້ນ ເພິ່ນວ່າຢູ່ນຳເມຍວ່າຊັ້ນ ຢູ່ກັບປ້າເນາະ. ໂດຍ. ນີ້ກໍຊິໄດ້ພາເພິ່ນນ້ອງເພິ່ນໄປຫາໝໍເດ້ພີ່ນ້ອງເອີຍເນາະ. ແຕ່ວ່າເອກະສານກໍບໍ່ມີເນາະ. ໂດຍ. ສຳມະໂນຄົວເດ້ຈ້ະເນາະ? ຍັງບໍ່ມີ. ສຳມະໂນຄົວຊຸມື້ນີ້ຢູ່ນຳໃຜ? ຢູ່ນຳແມ່ບໍ່ ນຳພໍ່ບໍ່? ບໍ່ມີນຳພໍ່ນຳແມ່. ອ້າວ ບໍ່ມີນຳພໍ່ນຳແມ່ ກໍເພິ່ນບໍ່ໄດ້ແຈ້ງເຂົາບໍ່ຈ້ະ ນຳພໍ່ນຳແມ່? ເພິ່ນວ່າ ນ້ອງນະ ເປັນຄົນບ້ານດົງບາງແງວຢູ່ເດ້. ນ້ອງຍັງບໍ່ໄດ້ຍ້າຍມາ. ຊິຍ້າຍມາມື້ໃດ? ຕອນນັ້ນເພິ່ນກະ ເພິ່ນບໍ່ລົງມານະ. ບໍ່ຍ້າຍດີ. ບາດນີ້ແຫຼະ ເອື້ອຍເພິ່ນແຫຼະເອົາເມືອນັ້ນນະ. ໂດຍ. ໃບຊື້ຂາຍກັບໃບ ສຳມະໂນບໍ່? ໃບຮັບຮອງ. ໃບຮັບຮອງຕົວເປັນບ້ານນີ້ນະນະ. ມີແຕ່ຮູບຊື່ ຊື່ຂອງເອື້ອຍຖິ້ມ. ແຕ່ວ່າເລື່ອງດິນເລື່ອງດອນນີ້ກະ ສິດທິມັນກໍຂຶ້ນຢູ່ກັບທາງບ່າວຕຽງ ຫຼືວ່າອ້າຍຕຽງເພິ່ນ. ໂດຍ. ພີ່ນ້ອງເນາະ ເພາະວ່າທາງອ້າຍຕຽງເພິ່ນເປັນຄົນຊື້. ໂດຍ. ຊື້ແລ່ນເອກະສານໃຫ້ ກໍຕ້ອງໃຫ້ທາງອ້າຍຕຽງເພິ່ນມາເຄຍໃຫ້. ເພິ່ນຍັງຂຶ້ນເໜືອຢູ່. ແມ່ນ ແມ່ນພີ່ນ້ອງ ຊ່ວງນີ້ອ້າຍຕຽງເພິ່ນລົງໃຕ້ ຊ່ວງນີ້ພີ່ນ້ອງເນາະ ລົງປາກເຊພຸ້ນແຫຼະ. ກໍດີໃຈນຳເດ້ພີ່ນ້ອງເນາະ ຖ້າວ່າ ໂດຍ FC ເພິ່ນກໍວ່າ ບິແບ່ງໄດ້ຢູ່ວ່າຊັ້ນເນາະ ກໍເພິ່ນກໍເຊຍຢູ່ເດ້ພີ່ນ້ອງເນາະ ໃຫ້ບິແບ່ງ ແຕ່ວ່າກະສິດທິກໍຂຶ້ນຢູ່ກັບທາງອ້າຍຕຽງພີ່ນ້ອງເນາະ ວ່າເພິ່ນຕ້ອງໃຫ້ອ້າຍຕຽງເພິ່ນມາເຄຍເອກະສານໃຫ້ກ່ອນ. ໂດຍ. ຕິນແລ່ນໃຫ້ພີ່ນ້ອງເນາະ ຄືທາງວ່ານີ້ເຂົ້າມາຖາມຊື່ໆດອກພີ່ນ້ອງເອີຍ. ເຂົ້າມາຖາມເບິ່ງວ່າ ທາງນ້ອງເພິ່ນນີ້ຊິໄດ້ບໍ່ພີ່ນ້ອງເນາະ. ເອົ້າ ບ່າວສາລີ ສຳພາດຢູ່ບໍ່? ໂດຍ ໂດຍ ມາ ມາ ສຳບາຍດີ. ໂດຍ ສຳບາຍດີເດີເນາະ ສຳບາຍດີ. ໂດຍ ໂດຍ ມາແຕ່ເຫິງແລ້ວບໍ່? ແມ່ນ ແມ່ນ ຫາກໍມານະ ດຽວນີ້ລະ. ພໍກິນຢູ່ບໍ່? ຮະ? ມາສອງຄົນເຈົ້າບໍ່? ແມ່ນ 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 ມາສອງຄົນກໍມາ ທາງເຕັມ. ແຕ່ອັນ ເປັນໄດກະກຽມຕຽມແລ້ວລະບໍ່? ເອົ້າ ເຫັນບ່າວສາລີພີ່ນ້ອງ ເນາະ ສະບາຍດີເດີ. ໂອ້ ຕາຕົກໃຈແທ້ເນາະ ຈຳເຫັນຜີເນາະ. ຕື່ນເຮັດຕົກໃຈ. ສະບາຍດີນ້ອງຫຼ້າ ປ້າ ຕື່ນດີ ເຫັນນ້ອງເພິ່ນ ຄົນເດ້ເນາະ ບໍ່ເປັນຜີເດ້ເນາະ. ເຫັນນ້ອງ ນ້ອງຫຍັງ? ນ້ອງຕຸກ. ເອົ້າ ເຈົ້າບໍ່ເຄີຍມາບໍ່? ເຄີຍມາແຕ່ດົນ ໆ ຈົນລືມຊື່ ຈົນລືມຊື່. ເຄີຍມາເທື່ອໜຶ່ງເນາະ. ແມ່ນບໍ່? ແມ່ນບໍ່ນ້ອງ? ແມ່ນບໍ່? ນ້ອງກໍບໍ່ຮູ້ແຫຼະ. ນັ້ນເດ ລາວກຳລັງລືມເນາະ ເພື່ອນເນາະ. ລາວກໍລືມຄືກັນ ສະແດງວ່າຫຼົງຄືກັນນະ. ດຽວຫາງ ມາແຕ່ປີຊືນ ບໍ່ໄດ້ຈື່ໄດ້. ຈື່ລາວບໍ່ເຈົ້າ? ບໍ່ຈື່ ບໍ່ຈື່ເນາະ. ຄົນໂບລານ ບໍ່ ນ້ອງຕຸກນ້ອງຕິກນີ້ຄົນລະຄົນບໍ່? ຈັກແລ້ວ ຖາມລາວ ແມ່ນແລ້ວເນາະ. ແມ່ນໆ ຖາມເບິ່ງ. ເອົາ ອ້າຍມີຂອງມາຝາກ. ໂດຍ. ຈື່ອ້າຍເດີບັດນີ້ເດີ. ຊື່ວ່າ ບ່າວແອນ ສະເຕີຣິໂອ. ບ່າວແອນຄົນຫຼໍ່. ເອີຍ ເອີຍ ເວົ້າໄປທີບເນາະພີ່ນ້ອງເນາະ. ບັດນີ້ແລ້ວ FC ເພິ່ນຊິເມັ້ນຫາບໍ່ເຫັນ. ບ່າວແອນຄົນຫຼໍ່ຢູ່ໃສ? ບໍ່ເຫັນແລ້ວເນາະ ບໍ່ເຫັນແລ້ວ. ໂອ້ ມັນບອກແນວນັ້ນເນາະ. ອ້າວ ຢູ່ໃສ? ເຫັນແຕ່ສະຕູດິໂອນະ ບໍ່ແມ່ນນະວ່າຊັ້ນ. ຫຼຸບອີກເນາະ ບໍ່ມີຄົນເຂົ້າມາຕິດຕາມອີກເນາະ. ໂທ້ ໂທ້ ແນວນັ້ນແຫຼະເນາະ. ຫຍອກກັນໄປພີ່ນ້ອງເນາະ. ຫຍອກກັນນີ້ແຫຼະເນາະພີ່ນ້ອງ ບໍ່ເຫັນກັນເຖິງເພິ່ນຄືຄືນ. ແມ່ນ. ເປັນຈັ່ງໃດ ຄືວ່າອ້າຍໄດ້ຍິນວ່າຊິໄປຫາໝໍບໍ່? ໂດຍ. ແມ່ນໃຊ້ທາງສາມີເຈົ້າ ຫຼືວ່າທາງຜົວເຈົ້າເດ້ຊະ? ເພິ່ນໄປປູກອ້ອຍ. ເພິ່ນບໍ່ໄປນຳກັນບໍ່? ບໍ່. ໄດ້ຈັກເດືອນແລ້ວທາງລູກນະ? ອ້າຍຂໍຖາມເດີ ອ້າຍຍັງບໍ່ເຄີຍມາ. ຍັງບໍ່ຮູ້ ຍັງບໍ່ຮູ້. ຊິຮູ້ມື້ນີ້ແຫຼະ. ຊິຮູ້ມື້ນີ້ວ່າຈັກເດືອນ ຈັກເດືອນນະ? ໂດຍ. ສະແດງວ່າທີ່ຜ່ານມານີ້ຍັງບໍ່ເຄີຍໄປຫາໝໍຈັກເທື່ອ? ໂດຍ. ຊິໄປມື້ແລກ? ໂດຍ. ໄປມື້ແລກໝໍແລ້ວເຂົາສັກກົ້ນໂລດເດ້. ເຂົາກໍບໍ່ ເຂົາໄດ້ສັກກົ້ນໂລດເນາະ. ເອົາໄປບໍ່ແອນເນາະ. ໂອ້ຍເນາະ ໂອ້ຍ ນ້ອງລາວຢ້ານຫຼາຍ ລາວແຮ່ງຢ້ານຢູ່ນະ. ບໍ່ ຄວາມໝາຍນະ ວ່າເພິ່ນສັກຢາບຳລຸງໃຫ້ເດັກນ້ອຍນະ. ເອີ. ເອີ. ລາວແຮ່ງຢ້ານຢູ່ນະ ວ່າຕື່ນເຕັ້ນຢູ່ນະ ກໍນັ້ນລາວບໍ່ກ້າໄປເດ້ ລາວຢ້ານນະ. ເປັນນຳບ່າວແອນອີກແລ້ວບາດນີ້ເນາະ. ໂດ ໂດ ນັ້ນເດ້. ໝໍເພິ່ນຊິສັກຢາບຳລຸງໃຫ້ເດັກນ້ອຍ. ເອີ ໂອ້ ລາວໄປຫາຮາກນ້ອຍເຮົາມາກິນຢູ່. ເຄີຍສັກຈັກເຂັມແລ້ວທາງລູກນ້ອຍນີ້ນະ? ຍັງບໍ່ເຄີຍ. ຍັງບໍ່ເຄີຍສັກຢາວິຕາມິນໃຫ້ເພິ່ນເລີຍບໍ່? ໂດຍ. ສະແດງວ່າງ່າຍໆ ຍັງບໍ່ເຄີຍໄປຫາໝໍເນາະ? ຍັງ. ສຽດທ້ອງນີ້ກໍຍັງບໍ່ເຄີຍ? ໂດຍ. ອໍ ເອົາ ມີແຕ່ຍອດສຳພາດເດີ ແລ້ວກໍ ແລ້ວລະບໍ່ ຈົບຄລິບຊະກ່ອນເນາະ. ອ່ະ ຂອບໃຈ ເດີ ສະບາຍດີເດີເນາະ ສະບາຍດີເດີເນາະ. ໄປຊະພີ່ນ້ອງເນາະ ທາງບ່າວສາລີກໍຊິໄດ້ຂໍຈົບຄລິບຊະກ່ອນພີ່ນ້ອງເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຄຳເວົ້າຄຳຈາໃດທາງບ່າວສາລີເນາະ ບໍ່ມ່ວນນຳຫູເນາະ ຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ມີແຕ່ວ່າລໍຕິດຕາມອາການນຳກັນພີ່ນ້ອງເນາະ ວ່າທາງນ້ອງຢູ່ໃນທ້ອງພີ່ນ້ອງເນາະ ແຂງແຮງດີບໍ່ ຫຼືວ່າຈັ່ງໃດ ກໍລໍຕິດຕາມນຳກັນເດີພີ່ນ້ອງເດີເນາະ. ກ່ອນອື່ນກໍຂອບຄຸນທາງຜູ້ຫຼັກຜູ້ໃຫຍ່ໃຈດີເນາະ ທີ່ເຂົ້າມາຊົດຊ່ອຍທາງນ້ອງຕຸກພີ່ນ້ອງເນາະ ໄດ້ຝາກເງິນຝາກຄຳມາໃຫ້ທາງທີມງານເນາະ ຫຼືວ່າທາງບ່າວແສນເຮົາພີ່ນ້ອງເນາະ ພາທາງນ້ອງເພິ່ນໄປເນາະ ອັນຕຣາຊາວ ຫຼືວ່າເອໂກພີ່ນ້ອງເນາະ. ເພາະວ່າຕອນນີ້ເພິ່ນກໍຍັງບໍ່ຮູ້ວ່າທາງລູກໃນທ້ອງພີ່ນ້ອງເນາະ ແຂງແຮງຫຼືວ່າບໍ່ຈັ່ງໃດພີ່ນ້ອງເນາະ ກໍເຮົາກໍລໍຕິດຕາມນຳກັນພີ່ນ້ອງເນາະ. ໄປຊະພີ່ນ້ອງເນາະ ເວົ້າຫຼາຍກໍແຮງຍືດແຮງຍາວເນາະ. ກ່ອນອື່ນກໍຝາກກົດໄລກົດແຊກົດຕິດຕາມເດີພີ່ນ້ອງເດີເນາະ ເປັນກຳລັງໃຈໃຫ້ແດ່ເນາະ. ຊ່ວງນີ້ກໍວິວກໍຈັ່ງທີ່ເຫັນພີ່ນ້ອງເອີຍເນາະ ລົງໄປ 3-4 ຊົ່ວໂມງກໍຫຼັກຮ້ອຍພີ່ນ້ອງເອີຍເນາະ. ບໍ່ຮູ້ວ່າເປັນຫຍັງຈັ່ງໃດພີ່ນ້ອງເນາະ ກະຕິຊົມກັນເຂົ້າມາໄດ້ພີ່ນ້ອງເນາະ ຄອມເມັນພູດຄຸຍກັນເຂົ້າມາໄດ້ເດີພີ່ນ້ອງເດີເນາະ. ຈັ່ງໃດມັນບໍ່ດີຈັ່ງໃດເຮົາກະຊິໄດ້ປັບປຸງຕົວເອງພີ່ນ້ອງເນາະ ເພື່ອໃຫ້ມັນດີກວ່າເກົ່າພີ່ນ້ອງເນາະ. ຈັ່ງໃດກໍຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ລ່ຳລາໄປກ່ອນ ຢູ່ດີມີແຮງທຸກທ່ານທຸກຄົນພີ່ນ້ອງເນາະ. ສຳບາຍດີເດີພີ່ນ້ອງເດີເນາະ ສຳບາຍດີ.